ເຮັດໄຮ່. ບໍ່ມີແປດ ບໍ່ມີຫຍັງເດ້. ອາໄສ ໂດຍ ໂດຍ ສະບາຍດີເດີ. ມັນບໍ່ມີໄມ້ເດ້. ເພິ່ນແປງໃຫ້ເຮືອນ. ໃຊ້ແປງ ແປງໝ່ອງໃດນະ? ໝົດຫົວແລ້ວເດ້. ນີ້ ນີ້ບໍ່? ລາວມັດໃສ່ເຊືອກ. ໂອ້ ມັດໄວ້. ອັນ ຊິຝາກໃຫ້ບ່າວຕຽງເອົາເມືອ. ຝາກໃຫ້ບ່າວຕຽງເອົາເມືອ. ບ່າວຕຽງມາຢູ່ນຳແຮງຊິລຳບາກແລ້ວນີ້ເນາະ. ລຳບາກ ຄັນເວລາເປັນໄຂ້ນີ້ບໍ່ມີກະນ້ຳກິນ. ບໍ່ມີຮອດນ້ຳຊິກິນ. ບໍ່ມີນ້ຳກິນ ບໍ່ມີເຂົ້າຕັກໃຫ້. ອາໄສລູກຫຼານກໍເພື່ອເພິ່ນມາແຕ່ວຽກແຕ່ງານເນາະ. ໂດຍ ເພິ່ນກະ ແລ້ວກະຢູ່ ເຫຼືອແຕ່ເຈົ້າຢູ່ກັບແມ່ຕອນນີ້ເນາະ. ທາງພໍ່ເດ້ຊະ? ພໍ່ກໍໄດ້ເສຍໄດ້ 3 ປີ. ພໍ່ເສຍແລ້ວ. ບໍ່ມີໂອກາດໄດ້ຢູ່ນຳເພິ່ນຊ້ຳ. ເອົາຜົວປະກ່ອນ. ຕອນນັ້ນເພິ່ນເສຍນະ ເຈົ້າເອົາຜົວແລ້ວບໍ່? ໂດຍ. ເອົາແລ້ວ. ພໍ່ເຈົ້າກໍຄົນບ້ານດຽວກັນນີ້ບໍ່? ບໍ່ ຄົນບ້ານແກ້ງຫຼວງ. ບ້ານແກ້ງຫຼວງ. ໂດຍ. ຜົວຄົນບ້ານແກ້ງຫຼວງເນາະ. ພໍດີວ່າພໍ່ເສຍແຫຼະ ເຈົ້ານະເອົາຜົວຢູ່ບ້ານແກ້ງຫຼວງຄືກັນບໍ່? ບ້ານ ບໍ່ ແບບວ່າສາວວັນຫັ້ນແຫຼະ ລາວບໍ່ມີໃຜຖ່າຍ. ຢູ່ໃກ້ໆເຮືອນສາວວັນນະບໍ່? ໂດຍ. ເຮືອນຢູ່ໝ່ອງກາງນີ້ ຕິດກັນເລີຍກັບເຮືອນສາວວັນນີ້ ເຮືອນສາວວັນນີ້ ເຮືອນລາວ ບໍ່ມີໃຜຂຶ້ນຖ່າຍລາວ. ອ້າວ ບໍ່ແມ່ນບໍ່ ແມ່ຕູ້ລາວນະ? ແມ່ຕູ້ລາວຫັ້ນແຫຼະ. ເອົ້າ ເຂົາບໍ່ໄດ້ກິນນຳກັນບໍ່ຊະ? ເຂົາບໍ່ໄດ້ກິນ. ຈັກນຳເຂົາແຫຼະ. ຄືວ່າຕອນນັ້ນ ອັນ ຂ້ອຍໄປຫາສາວວັນ ຕອນນັ້ນຊື້ເຂົ້າຊື້ນ້ຳໄປໃຫ້ ຄືຈັ່ງວ່າຢູ່ນຳກັນຢູ່ ບໍ່ແມ່ນບໍ່? ລະ ບໍ່ ບໍ່ໄດ້ຢູ່ບໍ່? ໂດຍ. ເພິ່ນຢູ່ຜູ້ດຽວເພິ່ນ. ວານນີ້ເພິ່ນກະຕົວສັ່ນ ຢາກມາຂໍເຂົ້າກິນ. ລາວຫິວເຂົ້າ. ໂດຍ. ໂອ້ ຂ້ອຍຍັງເຫັນ ຂ້ອຍຍັງອີ່ຕົນ ແລະໄປຊ້ອນປາ ແມ່ເຖົ້າໄປຊ້ອນປາໃຫ້ຂ້ອຍ ຂ້ອຍກໍໃຫ້ລາວຄືນອີກ. ໃຫ້ເຈົ້າອີກໄປກິນ ບໍ່ມີຫຍັງຊິກິນ ເພິ່ນວ່າ. ເວົ້າແລ້ວອີ່ຕົນລາວແຮງ. ເຮົາ ຢູ່ຜູ້ດຽວ ເຮົາແຫຼະ ເຮົາວ່າເຮົາບໍ່ມີແລ້ວ ລາວຍັງທຸກກວ່າເຮົາອີກເນາະ. ໂດຍ ຢູ່ຜູ້ດຽວອີກ. ເຖົ້າແລ້ວກໍຍັງຢູ່ຜູ້ດຽວ ບໍ່ມີ ລູກເຕົ້າບໍ່ເບິ່ງບໍ່ແຍງເລີຍ. ກະຈັກນຳເຂົາຄືກັນແຫຼະ ເຮົາບໍ່ຮູ້ເລື່ອງນີ້ ແຕ່ເພິ່ນໄປຂໍນຳເຮົາເດີ ວ່າໃຫ້ທີມງານໄປຖ່າຍເຮົາແດ່ ເພິ່ນວ່າ. ຂ້ອຍບໍ່ຢາກໄດ້ຫຍັງດອກ ເງິນທອງຂ້ອຍບໍ່ຢາກໄດ້ ຢາກໄດ້ແຕ່ເຂົ້າກິນດຽວນີ້. ໂອ້. ເອົາເນາະພີ່ນ້ອງເອີຍ ໂອ້ ຝົນຕົກບໍ່ຢຸດບໍ່ຢ່ອນເນາະ ທາງລົງນີ້ກໍຈົນເປັນໂສກເປັນເຫວ ພີ່ນ້ອງເອີຍ. ເອົາ ມາຫາທາງສາວເພັດແມ່ຮ້າງເພິ່ນກ່ອນເນາະພີ່ນ້ອງ. ອີຫຍັງເດ້ບາດນີ້ເນາະ ລົມມາໄປໝົດ. ລົມມາໄປບໍ່? ສ້ອມເຮືອນບໍ່? ມັດຫຼັງຄາ ມັດຫຼັງຄາ. ເອົາ ກ່ອນອື່ນກໍກາບທັກທາຍສະບາຍດີເດີເນາະ ພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນເນາະ ບໍ່ວ່າຊິຢູ່ໃນ ແລະ ຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວໄລຄືເກົ່າ. ແລ້ວລະບໍ່? ແນ່ ເຮັດໃຫ້ ແລ້ວລະບໍ່? ບໍ່ມີແປດ ບໍ່ມີຫຍັງເດ້. ອາໄສ ໂດຍ ໂດຍ ສະບາຍດີເດີ. ມັນບໍ່ມີໄມ້ເດ້. ເພິ່ນແປງໃຫ້ເຮືອນ. ໃຊ້ແປງ ແປງໝ່ອງໃດນະ? ໝົດຫົວແລ້ວເດ້. ນີ້ ນີ້ບໍ່? ລາວມັດໃສ່ເຊືອກ. ໂອ້ ມັດໄວ້. ລົມພັດ ລົມພັດມື້ວານນີ້. ລົມມັນແຮງເນາະ. ໂດຍ. ມຸງໄມ້ ນີ້ກໍບໍ່ມີເງິນ ເຂົາບໍ່ມີເງິນກະ ເສຍ. ເອົາເນາະ ເຮືອນລາວສ້ອມແລ້ວລະບໍ່ນີ້ນະ? ຈັກແລ້ວ. ແລ້ວ ແລ້ວລະບໍ່? ແລ້ວເອີຍ. ຂ້ອຍລອງເບິ່ງເດີ. ໃສເບິ່ງດູ. ໂອ້ຍ ເວົ້າ. ຮະ ລາວສ້ອມໝ່ອງນີ້ໃໝ່ບໍ່? ຮຶບ ໃສ ຄືວ່າແລ້ວພີ່ນ້ອງ ມັນແຕ່ດົນແລ້ວເນາະ. ອຸ້ຍ ຕາຍ. ຄ່ອຍຂຶ້ນເດີ. ຫຍັງອັນນີ້ ເບິ່ງແດ່ພີ່ນ້ອງເອີຍ. ບໍ່ຮັກບໍ່? ບໍ່ຮັກ ບໍ່ຮັກ ບໍ່ຮັກບໍ່? ກໍໄມ້ນີ້. ນີ້ໄມ້. ໂທ້ ຕົ້ມໄປຂາຍບໍ່ນີ້? ບໍ່ ຊິໄປອັນ ຊິຝາກໃຫ້ບ່າວຕຽງເອົາເມືອ. ຝາກໃຫ້ບ່າວຕຽງເອົາເມືອ. ບ່າວຕຽງເມືອມື້ນີ້ບໍ່? ໂດຍ. ໄປຕະຫຼາດແລ້ວກໍຊິພາ ໜີບໄມໃຫ້ ໄປເດ້ ປ້າ ຄືບໍ່ຕົ້ມຢູ່ລຸ່ມ ຫາກຳລັງຊິຕົ້ມບໍ່ນີ້ນະ? ຕົ້ມແຕ່ກີ້ນີ້ ພີ່ນ້ອງ ໄດ້ຢູ່ບໍ່? ບໍ່ໄດ້ແລ້ວ ມັນຄວັນ ລົງຢູ່ລຸ່ມບໍ່ໄດ້ ພຸ້ນນັ່ງ ລົງຢູ່ລຸ່ມກໍໄດ້ປະ ຢ້ານມັນບໍ່ໄດ້ຄວັນ ມັນຄວັນ ພີ່ນ້ອງເອີຍ ຄວັນໄຟ ຄວັນໄຟ ລາວສ້ອມໝ່ອງນີ້ໃຫ້ເນາະ ໂດຍ ສ້ອມແຊມເຮືອນໃໝ່ ພີ່ນ້ອງເອີຍ ນ້ອງພໍ່ ອັນນັ້ນ ອ້າຍພໍ່ນ້ອງຊາຍສ້ອມໃໝ່ ອໍ ເປັນທາງລາວບ່າວບໍ່? ໂດຍ ລາວບ່າວ ໂອ້ ໄປຕົກຂີ້ຕົມຢູ່ບ້ານຫ້ວຍເຍີງນະ ເຂົ້າໄປບ້ານຫ້ວຍເຍີງ ໄປຫາພໍ່ເຖົ້າຫັ້ນອີກບໍ່? ຕັກນ້ຳບໍ່ຕູ້? ໝຸ່ນຄັກກໍດີເນາະ ຫຼັງຄານີ້ກະໄໝ້ໄປເບິດແຫຼະພີ່ນ້ອງເອີຍ ເປັນຈັ່ງໃດເອື້ອຍ ມາພີ້ ປ້າໄປໃສ? ມາພີ້ ຈຸ ຄືບໍ່ມາຕົ້ມຢູ່ນີ້? ອໍ ເຮືອນຄົວແມ່ເຖົ້າ ອໍ ເຮືອນຄົວທາງແມ່ຕູ້ລາວ ໂດຍ ປົກກະຕິກໍຕົ້ມຢູ່ນີ້ ແຕ່ວ່າຝົນມາຕະຫຼອດ ຝົນມັນຕົກເນາະ ດຽວຖາມທາງເອື້ອຍລາວກ່ອນຈັກໜ້ອຍໜຶ່ງເນາະ ໂດຍ ສະບາຍດີເດີເອື້ອຍເດີ ສະບາຍດີ ໂດຍ ຖາມອາການລາວກ່ອນເນາະ ເປັນຈັ່ງໃດ? ງ່ຽງແຮະ ໄດ້ບໍ່? ມັນນີ້ກໍໄດ້ ໄດ້ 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 ນັ່ງນຳແດ່ເດີ ເປັນຈັ່ງໃດ ໄຄແດ່ລະບໍ່ອາການ? ກໍຍັງເຈັບຢູ່ ຫາຢາກໄປໂຮງໝໍສະເຕັກນິກຫວຽດນີ້ ສະເຕັກນິກ ຄລີນິກ ຢາກໄປໂຮງໝໍຫວຽດນີ້ ຄລີນິກຫວຽດ ຄລີນິກຫວຽດນີ້ ສະເຕັກນິກ ຢາກພາພໍ່ນ້ອງຊາຍໄປ ອໍ ໂດຍ ໂດຍ ໄປລອງເບິ່ງ ໄປຕວດເບິ່ງນະ ໄປຕວດເບິ່ງລະບໍ່ ຫຼືວ່າທັນໄດ້ໄປ? ຍັງ ໄປແລ້ວສະຫວັນ ເຂົາເວົ້າ ເຂົາເວົ້າວ່າເປັນຫຍັງ? ເຂົາເວົ້ານິ້ວ ນິ້ວ ໂດຍ ແລ້ວໄປຕວດແລ້ວເພິ່ນວ່າເປັນຫຍັງບັດນີ້? ນອນຢູ່ພຸ້ນສອງມື້ ເຂົາໄປກວດ ເຂົາວ່າເປັນນິ້ວສອງເທື່ອຫັ້ນ ບັດວ່າເຂົາຊິປາດໃຫ້ລະບ່າວ ໃຫ້ເຊັນໃບຢັ້ງຢືນທີ່ຢູ່ ແລ້ວເອົາໄປບໍ່ຮອດຊ້ຳສະຫວັນ ກໍເມືອຄືນ ເຂົາວ່າບໍ່ຜ່າເລີຍ ບໍ່ຜ່າ ບໍ່ຜ່າ ເຂົາເວົ້າ ເພິ່ນໃຫ້ກິນຢາເອົາ ກິນຢາ ແຕ່ວ່າກໍໄຄແດ່ລະບໍ່ດຽວນີ້? ໄຄມາຍັງເຈັບ ຍັງເຈັບຄືເກົ່າ ກໍສະແດງວ່າຍັງບໍ່ດີເນາະ ຍັງບໍ່ດີ ເຈັບຄືເຂົາກວດຄືກັນ ເຮົາກໍຢາກໃຫ້ມັນຜ່າຫາຍໄວໆຫັ້ນແຫຼະ ແຕ່ຈັກນຳເຂົາ ຈັ່ງໃດເນາະ ແນວນີ້ແຫຼະ ໂລກ ຍ້ອນມັນມີຫຼາຍໂລກ ຫຼາຍໂລກຫຼາຍຫຍັງລະ ມັນກິນຢາຫຍັງມັນກໍບໍ່ຖືກເດ້ ບາງເທື່ອຖືກໂລກໜຶ່ງ ໂລກໜຶ່ງບໍ່ຖືກນະ ມັນຜິດກັນກໍມີເນາະ ໂດຍ ຄືຢາທີ່ວ່າ ອັນທາງພໍ່ນ້ອງໄຊເພິ່ນຫາໃຫ້ກິນ ຫາໃຫ້ກິນແລ້ວກໍມັນບໍ່ດີຄືເກົ່າເນາະ ໂດຍ ກິນມັນບໍ່ໄດ້ອອກບໍ່ ທີ່ວ່າເປັນນິ້ວເປັນຫຍັງ? ບໍ່ ບໍ່ໄດ້ອອກຈັກ ບໍ່ອອກເລີຍ ບໍ່ເຫັນ ບັດຄືນ້ອງຈັນເພິ່ນກັບແມ່ນ້ອງນ້ຳນະ ອອກມາເປັນກ້ອນເລີຍນະ ດີ ຢາເພິ່ນ ເຮົາກໍຍັງເຈັບຄືເກົ່ານີ້ ເຈັບບ່ອນນີ້ ບັດເວລາເຈັບນີ້ຮ້ອນ ຮ້ອນ ຮ້ອນ ຄືວ່າເຂົາແທງໃສ່ມີດນີ້ ຄືວ່າມັນຢາກອອກ ມັນຮ້ອນຄືໄຟໄໝ້ນີ້ເນາະ ໂດຍ ຈັກຊິເປັນຫຍັງ ຈັກແລ້ວ ເຮົາກໍບໍ່ຮູ້ໂຕນີ້ ຕ້ອງໄປຫາໝໍເພິ່ນ ບໍ່ໄດ້ໃຫ້ເພິ່ນຕວດເບິ່ງ ຕວດເບິ່ງ ໃຫ້ລະບ່າວພາໄປ ລະບ່າວຍັງບໍ່ວ່າງ ລະບ່າວຍັງມື້ນັ້ນໄປເອົາລົດທາງລະເມືອງ ເຈົ້າພາໄປກໍບໍ່ໄດ້ບໍ່? ຂ້ອຍບໍ່ກ້າແຫຼະ ເຂົາໝໍລາວຫວຽດ ບໍ່ກ້າ ບໍ່ຮູ້ພາສາ ເພິ່ນກໍເວົ້າພາສາລາວເຮົານີ້ແຫຼ້ວ ບໍ່ພາສາລາວ ແມ່ນ ບໍ່ຮູ້ຄືກັນ ບໍ່ເຄີຍເຂົ້າ ຂ້ອຍກໍຢ້ານ ຊິພາລູກໄປນຳຈັກໜ້ອຍ ຂັບລົດເປັນຢູ່ບໍ່? ຂັບລົດຂັບຫຍັງ? ເປັນຢູ່ ໃຫ້ພໍ່ນ້ອງໄຊພາໄປ ເອົາລອງໄປເບິ່ງເນາະ ໂດຍ ແຕ່ວ່າໄປເຮັດວຽກເຮັດງານ ໄປ ໄປປ່າໄປຫຍັງກະ ເຈົ້າກໍໄປຢູ່ບໍ່ຄຸມື້? ບໍ່ ຍັງ ບໍ່ໄດ້ ບໍ່ໄດ້ໄປ ບໍ່ໄດ້ເຮັດຫຍັງເລີຍ. ບໍ່ ເຮັດຫຍັງບໍ່ໄດ້ເນາະຊ່ວງນີ້ເນາະ. ເຮົາຫາກະ 2 ເດືອນນີ້ຢູ່ເຮືອນຕະຫຼອດ ບໍ່ໄດ້ເຮັດວຽກ. ບໍ່ໄດ້ເຮັດວຽກ. ຖ້າໄປຈັ່ງນັ້ນແລ້ວກໍເປັນໄຂ້ອີກ ແບບວ່າໄປເຮັດວຽກໜ້ອຍດຽວກໍເປັນໄຂ້ຫັ້ນເດ້. ບໍ່ໄດ້ເຮັດຫຍັງ ຢູ່ເຮືອນຕະຫຼອດ. ໂດຍ ຫາໜໍ່ໄມ້ກໍເຊົາເພັດ ເຮົາກໍເອົາລູກນຳ. ຍັງດີແຕ່ວ່າມີທາງລູກສາວມາຢູ່ນຳເນາະ. ໂດຍ ໄດ້ລູກສາວມາຢູ່ນຳ ຕອນນັ້ນລູກສາວບໍ່ໄດ້ມາຢູ່ນຳ ຄັນລູກສາວບໍ່ມາຢູ່ນຳແຮ່ງຊິລຳບາກແລ້ວນີ້ເນາະ. ລຳບາກ ຄັນເວລາເປັນໄຂ້ນີ້ບໍ່ມີກະນ້ຳກິນ. ບໍ່ມີຮອດນ້ຳຊິກິນ. ບໍ່ມີນ້ຳກິນ ບໍ່ມີເຂົ້າຕັກໃຫ້. ອາໄສລູກຫຼານກໍເພື່ອເພິ່ນມາແຕ່ວຽກແຕ່ງານເນາະ. ໂດຍ ໂດຍ ເພິ່ນກໍເຮືອນເຂົາແດ່ ແບບວ່າ ໂດຍ ແບບຄືເຮົາຮູ້ຫັ້ນແຫຼະ ເຮືອນໃຜເຮືອນມັນ ແບບວ່າ ແມ່ນ ຢູ່ເຮືອນຕ່າງເດ້. ແມ່ນ ກໍຄືຮູ້ຫັ້ນແຫຼະພີ່ນ້ອງເອີຍ ເພິ່ນກໍຊິມາເບິ່ງແຍງເຮົາຕະຫຼອດເວລາ ມັນກໍບໍ່ແມ່ນເນາະ. ໂດຍ ໂດຍ ແມ່ນ. ແບບເພິ່ນກໍມາເປັນຊ່ວງເປັນເວລາຫັ້ນແຫຼະເນາະ. ໃສ່ກັນຫຼາຍວຽກຄືກັນ ມື້ວານນີ້ ແມ່ນ ຕັ້ງແຕ່ 8 ໂມງກັນຢູ່ມາ. ເມື່ອ ແມ່ນ 8 ໂມງ 9 ໂມງ. ໂດຍ 9 ໂມງເມື່ອນຳບໍ່ຕຽງ. ແມ່ນ ກະໄປນັ່ງຫຼິ້ນຢູ່ໃນເຮືອນຫັ້ນແຫຼະ. ພໍດີວ່ານັ່ງລົມກັນເລັກໆນ້ອຍໆກັບເຂົາບໍ່ຕຽງເພິ່ນຢູ່ເຮືອນພັກຫັ້ນແຫຼະ. ທາງນ້ອງໄຊເພິ່ນກໍໄປນຳບໍ່ຕຽງ ກໍເລີຍມານັ່ງຢູ່ຫັ້ນແຫຼະ. ເດິກເຕີບພີ່ນ້ອງ 8 ໂມງ 9 ໂມງບໍ ປະມານນີ້ແຫຼະ. ອ້າວ ຝົນຕົກມາອີກແລ້ວເນາະ. ຝົນຕົກແລ້ວບໍ່ໄດ້ແຮງ. ວ່າຊິຕົ້ມແຕ່ເຊົ້ານີ້ ຄືວ່າບໍ່ຕຽງຊິເມືອແລ້ວ. ຄິດວ່າບໍ່ຕຽງຊິເມືອ ກໍເລີຍເອົາໜໍ່ໄມ້ສົດໃຫ້ເພິ່ນ. ໂດຍ ແລ້ວໃສ່ເສັດຫາບໍ່ເມືອແລ້ວ ມື້ນີ້ເມືອມື້ອື່ນອີກ. ເມືອມື້ອື່ນ ກໍຕົ້ມໂລດແຫຼະ. ຕົ້ມໂລດແຫຼະ ຊິເປັນຫຍັງ ຕົ້ມໄວ້ກິນໂລດ. ໂດຍ ບໍ່ຍາກດອກ. ຄື ແຕ່ຍັງມັນບໍ່ສຸກເທື່ອ ມື້ອື່ນລະວ່າມາໃໝ່. ບໍ່ເປັນຫຍັງ. ເອົາ ບໍ່ເປັນຫຍັງ ມື້ນັ້ນກະ ມັນບູດໝົດ. ມື້ນັ້ນເພິ່ນກະເອົາໄປໃຫ້ຮອດເຮືອນພຸ້ນໃດ໋ພີ່ນ້ອງເອີຍ. ເອົາໜໍ່ໄມ້ ບ່າວໄລນອນພັກຜ່ອນຢູ່ ມາແຕ່ຖ່າຍງານ ຊິປະມານນີ້ບໍ່ຈັກເນາະ. ໂດຍ ຊິເຈົ້າໄປວານ ມື້ວານນີ້ບໍ່? ມື້ວານນີ້ ມື້ວານນີ້ເນາະ. ມື້ວານນີ້ເພິ່ນກໍເອົາໄປໃຫ້ພີ່ນ້ອງເອີຍ ໜໍ່ໄມ້ຖົງໜຶ່ງ ເອົາໄປຂາຍຢູ່ບ້ານດົງບໍ່ວານນີ້ນະ? ຂາຍສີ່ຖົງ. ຂາຍສີ່ຖົງ. ຂາຍຖົງເທົ່າໃດ? ຖົງ 10 ພັນ. ຖົງ 10 ພັນ ໄດ້ ກະຖົງ 5 ພັນ ໄດ້ 40 ພັນວານ. ໃສ່ນ້ຳມັນ 20 ພັນ. ໃສ່ນ້ຳມັນ 20 ພັນ. ໄດ້ 20 ພັນ. ໄປນຳໄວ ໄວໄປສົ່ງ. ກະຍອມຮັບວ່ານ້ອງເພິ່ນຂະຫຍັນເດ້ພີ່ນ້ອງເອີຍເນາະ. ຂະຫຍັນຢູ່ ມາແຕ່ລະເທື່ອກະບໍ່ໄດ້ຄ່ອຍຢູ່ເຮືອນເນາະ ມີແຕ່ໄປເຮັດວຽກເຮັດງານ ຫາຢູ່ຫາກິນເນາະ. ໂດຍ ຊ່ອຍ ຄືວ່າແຫຼະ ຄັນບໍ່ຫາກໍບໍ່ມີຜູ້ຫາພີ່ນ້ອງເອີຍ ແມ່ກໍໄປບໍ່ໄດ້ເນາະ. ໄປຫາເຮັດວຽກເຮັດງານບໍ່ໄດ້ ມີແຕ່ເຈົ້າຫັ້ນແຫຼະດູແລບັດນີ້ເນາະ. ໂດຍ ສ່ຳເປັນເສົາຫຼັກນະເດີນະບັດນີ້ເນາະ. ເສົາຫຼັກເລີຍແຫຼະ. ຖ້າເຮົາບໍ່ຂະຫຍັນຂັນແຂງ ເຮົາກໍບໍ່ມີອີ່ຫຼີເດ້ ບໍ່ມີຄືໝູ່ເດ້. ແມ່ນ ແບບວ່າໝູ່ອັນນັ້ນມີອ້າຍມີນ້ອງ ເຂົາກໍຍັງມີອ້າຍມີນ້ອງໃຫ້. ໂດຍ ເຮົາບໍ່ມີໃຜຊິຫາເລີຍເດ້. ເຈົ້ານີ້ມີລູກແຕ່ຜູ້ດຽວນີ້ບໍ່? ເຮົາຮັກຜູ້ຍິງສາມຄົນ. ຜູ້ຍິງສາມຄົນ. ໂດຍ ແລ້ວເພິ່ນຢູ່ໃສເບິດດຽວນີ້ນະ? ເອົາຜົວ ຢູ່ບ້ານອະນຸສັນຍາ ກາຍສີຕະມ່ວງ. ບ້ານອະນຸສັນຍາ. ໂດຍ ເອື້ອຍ ຜູ້ເອື້ອຍນີ້. ອໍ ບັດຜູ້ນ້ອງຢູ່ບ້ານແຈ້ງ ອັນນີ້ຢູ່ບ້ານຫ້ວຍຮອກ. ຢູ່ບ້ານຫ້ວຍແຈ້ງ. ໂດຍ ບ້ານຫ້ວຍແຈ້ງ ຢູ່ພຸ້ນບໍ່? ນີ້ແຈ້ງປ້ຳນ້ຳມັນນັ້ນເດ້. ຢູ່ນີ້ ຢູ່ນີ້ເນາະ. ຢູ່ປ້ຳນ້ຳມັນນີ້ ບ້ານຫ້ວຍແຈ້ງ. ອັນນີ້ລູກລອຍແຫຼະນີ້ ລອຍຜູ້ນີ້. ອ້າຍຜູ້ໜຶ່ງເຮົາກໍຢູ່ບ້ານເກີດເຮົານີ້ແຫຼະ. ຢູ່ນີ້ບໍ່? ບ້ານເກີດເຮົາ ບ້ານແກ້ງຫຼວງ. ຢູ່ບ້ານແກ້ງຫຼວງ. ເພາະວ່າບ້ານແກ້ງຫຼວງໃນບໍ່? ບ້ານແກ້ງຫຼວງເນາະ ບ້ານແກ້ງຫຼວງໜອງປູນາ. ອໍ ບ້ານໜອງປູນາຫັ້ນບໍ່? ແລະອ້າຍຜູ້ໜຶ່ງເພິ່ນກໍໄດ້ຈົບຊີວິດໄປແລ້ວ. ແລ້ວກະຢູ່ ເຫຼືອແຕ່ເຈົ້າຢູ່ກັບແມ່ຕອນນີ້ເນາະ. ທາງພໍ່ເດ້ຊະ? ພໍ່ກໍໄດ້ເສຍໄດ້ 3 ປີ. ພໍ່ເສຍແລ້ວ. ບໍ່ມີໂອກາດໄດ້ຢູ່ນຳເພິ່ນຊ້ຳ. ເອົາຜົວປະກ່ອນ. ຕອນນັ້ນເພິ່ນເສຍນະ ເຈົ້າເອົາຜົວແລ້ວບໍ່? ໂດຍ. ເອົາແລ້ວ. ພໍ່ເຈົ້າກໍຄົນບ້ານດຽວກັນນີ້ບໍ່? ບໍ່ ຄົນບ້ານແກ້ງຫຼວງ. ບ້ານແກ້ງຫຼວງ. ໂດຍ. ຜົວຄົນບ້ານແກ້ງຫຼວງເນາະ. ພໍດີວ່າພໍ່ເສຍແຫຼະ ເ ເຈົ້ານະເອົາຜົວຢູ່ບ້ານແກ້ງດວງຄືກັນບໍ່? ບ້ານຫ້ວຍ ບໍ່ ແບບວ່າ ບ້ານຫ້ວຍຫອກ ພໍ່ຂ້ອຍຍັງຢູ່ ຂ້ອຍເອົາຜົວ. ໄດ້ 3 ປີຂ້ອຍໄປຢູ່ພຸ້ນແລ້ວ ພໍ່ຂ້ອຍໄດ້ເສຍ. ໂອ້ ເປັນຕັບແຂງ ຕັບແຂງ. ໄຫ້ແຫຼະພີ່ນ້ອງ. ກໍເລີຍມາຢູ່ນຳແມ່ບັດນີ້ເນາະ ດູແລແມ່ນະ ເຮັດແນວໃດຊະ ເຮົາກະເບິ່ງໄດ້ສ່ຳເຮົາເບິ່ງຫັ້ນແຫຼະເນາະ ຕາມສຸດຄວາມສາມາດເຮົາຫັ້ນແຫຼະ ເຮັດສຸດຄວາມສາມາດ. ຮະ? ກ້ວຍສຸກ. ໂອ້ ຂອບໃຈ ຂອບໃຈ. ເອີຍເນາະ ໂອ້ ມີແຕ່ນັ້ນບັກໃຫຍ່ໆ. ເອົາໄວ້ຫັ້ນແຫຼະ ເອົາໄວ້ກິນ ເອົາໄວ້ກິນ. ແກະດາວພະລົດເລີຍ. ໂອ້ຍ ເອົາໄວ້ ເອົາເມືອບໍ່ໄດ້ດອກ. ເອົາເມືອບໍ່ໄດ້ ໄດ້ ຈັກໜ້ອຍເຮົາໃສ່ຖົງຢາງ ໃຫ້ບ່າວຕູນຈັບ. ບໍ່ເປັນຫຍັງ ມັນເຕັມໝົດແລ້ວ. ໃສ່ຖົງຢາງໃຫຍ່. ອັນນີ້ແຫຼະ ອຸກໜໍ່ໄມ້ບໍ່ສຸກນີ້ແຫຼະ. ໂອ້ຍ ບໍ່ເປັນຫຍັງນ້ອງ ບໍ່ເປັນຫຍັງ. ມັນກໍບູດ ເຮົາກິນ ຊຸອ້າຍເມືອມາຄູ່ມື້ຢູ່ ແຊ່ຕູ້ເຢັນໄວ້ກໍໄດ້ ມີຢູ່ບໍ່ຕູ້ເຢັນ? ມີແຕ່ເຮືອນຫຼັງໃສຫັ້ນນະ. ໂດຍ ແຊ່ອັນນັ້ນໃສ່ຕູ້ເຢັນ ແຊ່ໄວ້ຕູ້ເຢັນໄວ້ ເອົາຕູ້ ແຊ່ຕູ້ເຢັນໄວ້ກໍໄດ້ ຄັນກິນບໍ່ເບິດກະ. ມື້ອື່ນກໍແວະມາ ແບບວ່າ ໂດຍ ມາຢູ່ ມາຢູ່ ລະວ່າມາຢູ່ ມາ ກໍແວະມື້ຢູ່ນີ້ກ່ອນ. ບໍ່ແຕ່ເພິ່ນກິນບໍ່ເບິດນະ. ໂດຍ ຖ້າເພິ່ນເມືອຊິໄປຫາອີກ. ຈັກວ່າຈັກເພິ່ນຊິເມືອມື້ໃດ ທາງບໍ່ຕຽງກະ ເພິ່ນວ່າມື້ວານນີ້ ມື້ອື່ນເພິ່ນວ່າຊິເມືອ. ເອົາ ຂ້ອຍໄປຫາໜໍ່ໄມ້. ລູກຊາຍປຸກຂ້ອຍ ອັນນັ້ນ ຂ້ອຍປຸກລາວແຕ່ 5 ໂມງ ທີ່ປຶກສາ ໄປໂລດ ໄປຈັກໜ້ອຍລະວ່າເພິ່ນຊິເມືອ ຢ້ານບໍ່ທັນ. ຊາຍກໍລຸກຕື່ນນອນຢູ່ ນອນອັນນັ້ນຊ້ຳ. ພາກັນໄປຫາ ບໍ່ມີຫຍັງຝາກຫຍັງຕ້ອນເນາະ ພີ່ນ້ອງ. ນ້ອງເພິ່ນກໍມີນ້ຳຈິດນ້ຳໃຈ ສິ່ງຂອງຝາກເນາະ ໜໍ່ມົງໜໍ່ໄມ້ນີ້ແຫຼະ ພີ່ນ້ອງເອີຍ ບ້ານເຮົາເນາະ. ເພິ່ນກໍຫາສິ່ງທີ່ເພິ່ນຫາໄດ້ຫັ້ນແຫຼະເນາະ ມາຝາກມາຕ້ອນເນາະ. ຖືວ່າຄອບຄົວຂອງນ້ອງໄຊນີ້ ຍາດຕິພີ່ນ້ອງເພິ່ນນີ້ມີນ້ຳໃຈເບິດທຸກຄົນນະ ພີ່ນ້ອງເອີຍ ຍອມຮັບນ້ຳໃຈຢູ່ເນາະ. ທາງບ່າວບຸນຄົງນີ້ກໍປ້າ ຕັ້ງແຕ່ຮູ້ຈັກກັບບ່າວບຸນຄົງຈົນຮອດປັດຈຸບັນນີ້ກໍຍັງຄືເກົ່າ ພີ່ນ້ອງເອີຍ ນິໄສເນາະ ບໍ່ເຄີຍປ່ຽນເນາະ. ນິໄສຖືວ່າໂອເຄ ເວລາເຮົາມານີ້ກະຕ້ອນຮັບ ຫານ້ຳຫາໃນໃຫ້ກິນເນາະ ຖືວ່າສຸດຍອດນ້ຳໃຈເພິ່ນ ພີ່ນ້ອງເອີຍ ຍອມຮັບຢູ່. ບາງໝ່ອງບາງບ່ອນເຮົາເຮັດເຮືອນເຮັດຊານໃຫ້ແລ້ວ ກໍບໍ່ແມ່ນວ່າເວົ້າແລ້ວ ພີ່ນ້ອງ ໄປບາງເທື່ອກະເພິ່ນຊອບບໍ່ຢາກເວົ້ານຳ. ນ້ອຍຄົນ ນ້ອຍຄົນຊິເວົ້ານຳ. ໂດຍ ບັດເຂົາຮັ່ງແລ້ວ ເຂົາມີເຮືອນມີຊານແລ້ວກໍແລ້ວ. ໂດຍ ກະບໍ່ເປັນຫຍັງເນາະ ເພາະວ່າເຮົາກະໄດ້ຊ່ອຍໄປແລ້ວ ເຮົາກະບໍ່ໄດ້ວ່າຫຍັງ ເຮົາກະເຕັມທີ່ແລ້ວນະ. ແມ່ນ ເຮົາກະເຕັມທີ່ໄດ້ຊ່ອຍເພິ່ນແລ້ວ ກະບໍ່ເປັນຫຍັງ ພີ່ນ້ອງເອີຍ. ເຮົາ ຄືເຮົາຊ່ອຍໄປແລ້ວ ເຮົາກໍບໍ່ໄດ້ຫວັງສິ່ງຕອບແທນຫຍັງ ພີ່ນ້ອງເອີຍ. ຄືເຮົາເວົ້າເຖິງຊື່ໆ ກະເວົ້າເຖິງຊື່ໆເນາະ ຜູ້ທີ່ວ່າເພິ່ນບໍ່ລືມບຸນຄຸນເນາະ. ກະ ໂອ້ ທາງນ້ອງໄຊນີ້ຖືວ່າ ນ້ອງໄຊ ບ່າວບຸນຄົງນີ້ສຸດຍອດ ພີ່ນ້ອງເອີຍ. ບາງເທື່ອນີ້ ຄັນທີມງານບໍ່ລົງມານີ້ກະ ມື້ໃດເພິ່ນອັນນັ້ນ ເງິນເດືອນຢູທູບເພິ່ນອອກ ບາງເທື່ອກໍຊື້ນັ້ນຊື້ນີ້ໄປເຮັດສູ່ກິນຢູ່ເຮືອນພຸ້ນໃດ໋ ພີ່ນ້ອງເອີຍ. ຍອມຮັບຢູ່ ແບບຢາກຕອບແທນຫັ້ນນະ ເວົ້າງ່າຍໆ ກະ ພີ່ນ້ອງເອີຍ. ໂດຍ ຢາກຕອບແທນເນາະ ທາງບ່າວບຸນຄົງເພິ່ນກະຖືວ່າສຸດຍອດ ພີ່ນ້ອງເອີຍ. ຄືທາງນ້ອງເພິ່ນນີ້ກໍຄືກັນ ພີ່ນ້ອງເອີຍ. ເມື່ອວານນີ້ກະມີໜໍ່ໄມ້ຫ້າຖົງບໍ່? ໂດຍ ກະເອົາແວະໄວ້ໃຫ້ຖົງໜຶ່ງ ພີ່ນ້ອງເອີຍ. ກໍບອກເພິ່ນວ່າບໍ່ເປັນຫຍັງ ເອົາໄປຂາຍໂລດ ເພິ່ນກະ ວ່າຢາກກິນເດ້ ກະເອົາໄປ ແບບວ່າບໍ່ມີໃຜຫາໜໍ່ໄມ້ ເອົາໄປປະໄວ້ແລ້ວກະຍ່າງອອກໄປເລີຍ. ໂດຍ ພີ່ນ້ອງເອີຍ. ອີຫຍັງອະ? ຮະ? ຈັກແມ່ນຫຍັງ ເຂົາເອີ້ນຊົງເສື້ອ. ຊົງເສື້ອລາວ ປຽກໝົດແລ້ວ. ອໍ ເຈົ້າຊັກຊົງເສື້ອ ປຽກໝົດແລ້ວ ຝົນຕົກໝົດມື້ ບໍ່ມີວັນຕາກ. ຄືກັນ ຂ້ອຍກໍຫາໝ່ອງຕາກຊົງເສື້ອຢູ່ດຽວນີ້. ໂອ້ ເນາະ ລຳບາກເລີຍ ມັນຍາກໄງ. ບໍ່ມີຮອດໝ່ອງຊິຕາກ. ໂອ້ ແມ່ຕູ້ຄືດຸແທ້ແມ່ຕູ້ ຍ່າງກັບໄປກັບມາຢູ່ ເບິ່ງນ້ຳມັນຈົນເຕັມໝົດເຮືອນ. ໂທ້ ຂະຫຍັນເນາະເຈົ້າເນາະ. 10 ມື້ກໍກິນ. ຜູ້ດຽວລາວກິນ ຈັກຊິກິນແນວໃດ. ລາວຢູ່ຜູ້ດຽວບໍ່ ເຮືອນຫຼັງນີ້ນະ? ໂດຍ ຢູ່ຜູ້ດຽວ. ຢູ່ຜູ້ດຽວລາວເນາະ. ລູກເຕົ້າລາວບໍ່ໄດ້ຢູ່ນຳບໍ່? ມີຢູ່ ລູກເຕົ້າລາວມີກັນ ມີຜູ້ໜຶ່ງ ແມ່ເຖົ້າຜູ້ໜຶ່ງ ແມ່ເຖົ້ານ້ອງຫວານ ລາວບໍ່ມີເຂົ້າກິນ ລາວວ່າບອກທີມງານມາເບິ່ງຂ້ອຍແດ່ ຂ້ອຍບໍ່ມີເຂົ້າກິນ. ຢູ່ໃສ? ຢູ່ເຮືອນນ້ອງຫວານ ບໍ່ມີເຂົ້າຊິກິນ. ບໍ່ມີເຂົ້າຊິກິນ. ລາວໄປຂໍເຂົ້າອັນຢູ່ບ້ານນາລາງຫັ້ນແຫຼະເຊົ້າ. ລາວໃຫ້ຂ້ອຍໄປເບິ່ງ ຂ້ອຍວ່າຂ້ອຍກໍບໍ່ຮູ້ຄືກັນແມ່ເຖົ້າເອີຍ ຂ້ອຍກໍບໍ່ແມ່ນອັນນັ້ນເດ້. ໂດຍ. ບໍ່ເຄີຍໄປນຳລາວ. ໂດຍ. ລາວມາຂໍນຳຂ້ອຍ ຂ້ອຍບໍ່ມີເຂົ້າຊິກິນ ເພິ່ນວ່າ. ວານນີ້ຂ້ອຍກໍບໍ່ຕຽງໃຫ້ຂ້ອຍຊິນ ຂ້ອຍກໍໃຫ້ລາວອີກ. ອີ່ຕົນແດ່ ອີ່ຕົນລາວເນາະ. ບໍ່ມີເຂົ້າກິນເລີຍດຽວນີ້. ເຂົ້າກິນບໍ່ມີ. ບໍ່ມີ. ເພິ່ນກໍຂໍໃຫ້ຂ້ອຍເບິ່ງແດ່ ເພິ່ນວ່າ. ຂ້ອຍວ່າກໍບໍ່ຈັກຄືກັນແຫຼະ ຂ້ອຍບໍ່ເຄີຍໄປນຳທີມງານ ຂ້ອຍວ່າ ມີແຕ່ບອກໃສ່ຫັ້ນແຫຼະ. ໂດຍ. ຝົນຕົກແລ້ວບັດນີ້ເນາະ. ໂດຍ. ໄດ້ຢູ່ບໍ່? ນັ່ງໄດ້ຢູ່ບໍ່ຊ່ຳນີ້? ບໍ່ເປັນຫຍັງແຕ່ວ່າເນາະ. ໄດ້ ຢ້ານແຕ່ວ່າຫັ້ນນະ. ໄດ້ຢູ່ ຢ້ານແຕ່ໄມຂ້ອຍນີ້ແຫຼະ. ເບິ່ງຫາແນວປິດໄມກ່ອນ. ຕາຍໄວແທ້ໃດ໋ນີ້ພີ່ນ້ອງເອີຍ ຖືກນ້ຳ. ຢ້ານແຕ່ມັນຖືກໄມ. ເອີຍເນາະ. ເອົາ ກະ ໄປເບິ່ງ ຍັງ ຮະ? ໄປເບິ່ງ ໄປເບິ່ງຫຍັງ? ຖາມ ດຽວມື້ໃໝ່ກ່ອນກໍໄດ້ ຝົນມັນຕົກນະ. ມື້ໃໝ່ກ່ອນຈັ່ງໄປຢ້ຽມໄປຢາມລາວເບິ່ງພີ່ນ້ອງເອີຍ. ເພາະວ່າຂ້ອຍກໍຍັງອີ່ຕົນລາວ. ຢູ່ຜູ້ດຽວ. ລາວຢູ່ຜູ້ດຽວບໍ່? ໂດຍ. ລາວຢູ່ຜູ້ດຽວເນາະ. ຈັກຊິວ່າຈັ່ງໃດພີ່ນ້ອງເອີຍ. ກໍມີແຕ່ໄປຂໍແບບວ່າຄົນອັນນັ້ນ ອີ່ຕົນລາວກໍໃຫ້ ອີ່ຫຍັງມີກໍໃຫ້. ມີປາກໍໃຫ້ປາ ມີເຂົ້າກໍໃຫ້ເຂົ້າ. ລາວເຖົ້າແລ້ວບໍ່? ເຖົ້າແລ້ວ. ເຄີຍມີຄົນໄປຖ່າຍລາວຢູ່ບໍ່? ບໍ່ເຄີຍ. ມີແຕ່ໄປຖ່າຍສາວວັນຫັ້ນແຫຼະ ລາວບໍ່ມີໃຜຖ່າຍ. ຢູ່ໃກ້ໆເຮືອນສາວວັນນະບໍ່? ໂດຍ. ເຮືອນຢູ່ໝ່ອງກາງນີ້ ຕິດກັນເລີຍກັບເຮືອນສາວວັນນີ້ ເຮືອນສາວວັນນີ້ ເຮືອນລາວ. ບໍ່ມີໃຜຂຶ້ນຖ່າຍລາວ. ອ້າວ ບໍ່ແມ່ນບໍ່ ແມ່ຕູ້ລາວນະ? ແມ່ຕູ້ລາວຫັ້ນແຫຼະ. ເອົ້າ ເຂົາບໍ່ໄດ້ກິນນຳກັນບໍ່ຊະ? ເຂົາບໍ່ໄດ້ກິນ. ຈັກນຳເຂົາແຫຼະ. ຄືວ່າຕອນນັ້ນ ອັນ ຂ້ອຍໄປຫາສາວວັນ ຕອນນັ້ນຊື້ເຂົ້າຊື້ນ້ຳໄປໃຫ້ ຄືຈັ່ງວ່າຢູ່ນຳກັນຢູ່ ບໍ່ແມ່ນບໍ່? ບໍ່ໄດ້ຢູ່ບໍ່? ໂດຍ. ເພິ່ນຢູ່ຜູ້ດຽວເພິ່ນ. ວານນີ້ເພິ່ນກະຕົວສັ່ນ ຢາກມາຂໍເຂົ້າກິນ. ລາວຫິວເຂົ້າ. ໂດຍ. ໂອ້ ຂ້ອຍຍັງເຫັນ ຂ້ອຍຍັງອີ່ຕົນ. ແລະໄປຊ້ອນປາ ແມ່ເຖົ້າໄປຊ້ອນປາໃຫ້ຂ້ອຍ ຂ້ອຍກໍໃຫ້ລາວຄືນອີກ. ໃຫ້ເຈົ້າອີກໄປກິນ ບໍ່ມີຫຍັງຊິກິນ ເພິ່ນວ່າ. ເວົ້າແລ້ວອີ່ຕົນລາວແຮງ. ເຮົາຢູ່ຜູ້ດຽວ ເຮົາແຫຼະ ເຮົາວ່າເຮົາບໍ່ມີແລ້ວ ລາວຍັງທຸກກວ່າເຮົາອີກເນາະ. ໂດຍ ຢູ່ຜູ້ດຽວອີກ. ເຖົ້າແລ້ວກໍຍັງຢູ່ຜູ້ດຽວ ບໍ່ມີ ລູກເຕົ້າບໍ່ເບິ່ງບໍ່ແຍງເລີຍ. ກະຈັກນຳເຂົາຄືກັນແຫຼະ ເຮົາບໍ່ຮູ້ເລື່ອງນີ້ ແຕ່ເພິ່ນໄປຂໍນຳເຮົາເດ້. ວ່າໃຫ້ທີມງານໄປຖ່າຍເຮົາແດ່ ເພິ່ນວ່າ. ຂ້ອຍບໍ່ຢາກໄດ້ຫຍັງດອກ ເງິນທອງຂ້ອຍບໍ່ຢາກໄດ້ ຢາກໄດ້ແຕ່ເຂົ້າກິນດຽວນີ້. ໂອ້ ເງິນທອງບໍ່ຢາກໄດ້ ຢາກໄດ້ແຕ່ເຂົ້າກິນ. ໂດຍ. ຢາກໄດ້ແຕ່ເຂົ້າກິນເພິ່ນວ່າ. ບໍ່ມີຮອດ ເຂົ້າສອບໜຶ່ງຜູ້ດຽວລາວກໍໜ້າຈະ ໂອ້ຍ ເພິ່ນດີໃຈເລີຍແຫຼະ. ພໍແລ້ວແຫຼະເນາະ. ໂດຍ. ໄດ້ແລ້ວ 2 ເດືອນ. ມື້ນັ້ນຂ້ອຍກໍລືມ ອັນ ຂ້ອຍບໍ່ຮູ້ວ່າລາວບໍ່ມີເຂົ້າກິນເດ້ ຂ້ອຍຄິດວ່າຢູ່ນຳສາວວັນຫັ້ນແຫຼະ. ເບົາລີວ່າ ອັນ ໄປຕອນນັ້ນຫັ້ນ ລາວໄປແຈກເຂົ້າເດ້. ໂອ້ ຂ້ອຍບໍ່ຮູ້ວ່າລາວບໍ່ມີເຂົ້າ ແບບວ່າຄິດວ່າລາວຢູ່ນຳສາວວັນ. ຄິດວ່າຢູ່ນຳກັນແລ້ວກໍກິນນຳກັນ. ໂອ້ ຄິດ ເອົ້າເນາະ ເຮືອນຕິດກັນເດ້ ໃຜຊິຄິດວ່າ ອັນ ຂ້ອຍກໍບໍ່ຄິດຄືກັນ ແບບວ່າ ຄືວ່າໄປຕອນນັ້ນຂ້ອຍຊື້ນັ້ນຊື້ນີ້ໄປໃຫ້ ກໍຄືວ່າລາວກໍນັ່ງນຳຫຼານລາວຢູ່. ມື້ວານນີ້ລາວກໍເຮັດແນວນີ້ອີກ ໄປຂໍນຳຂ້ອຍ. ລາວມາຂໍນຳເຈົ້ານະ? ໂດຍ ຂ້ອຍວ່າຂ້ອຍກໍບໍ່ຈັກຄືກັນແມ່ເຖົ້າ ຂ້ອຍວ່າ ຂ້ອຍກໍບໍ່ເຄີຍໄປນຳທີມງານຈັກເທື່ອເດ້. ຂ້ອຍໃຫ້ໄປຖາມໄຊຫັ້ນແຫຼະ. ຈັກເພິ່ນໄປຖາມຈັກບໍ່ວານນີ້. ເອົາ ດຽວມີເວລາຈັ່ງເຂົ້າໄປເບິ່ງຊະເນາະ. ໂດຍ. ມື້ນີ້ຝົນມັນຕົກແລ້ວພີ່ນ້ອງ ມັນຄ່ຳມັນມືດແດ່ແຫຼະເນາະ. ເພາະວ່າເພິ່ນມາຂໍໃຫ້ໄປຖ່າຍບໍ່? ໂດຍ. ໄປຖ່າຍຢາກໄດ້ແຕ່ເຂົ້າກິນນັ້ນແຫຼະ ເງິນຄຳບໍ່ຢາກໄດ້ ອີ່ຫຍັງກໍບໍ່ຢາກໄດ້ ຢາກໄດ້ແຕ່ເຂົ້າກິນເນາະ. ບໍ່ມີເຂົ້າ. ວານນີ້ຝົນຕົກພຸ້ນ ໄປຂໍເຂົ້າອັນນັ້ນອີກ ເຂົ້າຂໍບ້ານນາລາງ. ອີ່ຫຍັງຕຸ? ມັນວ່າຝົນຕົກປຽກ. ຝົນຕົກບໍ່? ໂອ້ ໄດ້ແລ້ວ. ເອົາ ໂອເຄຊະເນາະ. ໂດຍ ເຊົາໄວໆເດີເອື້ອຍເດີເນາະ ເປັນກຳລັງໃຈໃຫ້ເນາະ. ໂດຍ ໂດຍ. ໂອ້ ໝີ່ກໍຢູ່ພຸ້ນ. ເອົາ ດຽວຊ່າງຍ່າງໄປເອົານຳເນາະ. ໂດຍ. ຊື້ໝີ່ມາຢູ່ລົດພຸ້ນພີ່ນ້ອງ ດຽວຊິເອົາໝີ່ໃຫ້ນ້ອງເພິ່ນໄວ້ຕົ້ມກິນ. ຊາຍວດນັ້ນນະຫວານະ ຊາຍວດນະ ຍັງບໍ່ສຸກຕິ. ເຊົາ ເຊົາໄວໆເນາະ. ໂດຍ. ເພາະວ່າທາງເອື້ອຍລາວກໍຈັກເດືອນແຫຼະທີ່ເປັນມານີ້? ເປັນໄຂ້ນີ້ກໍ 2 ເດືອນ. ເອີ ຈ່ອຍແຮງເນາະດຽວນີ້ເນາະ. ຕອນເດືອນໜຶ່ງ ຕອນລະບ່າວລີມາຖ່າຍຫັ້ນ ບໍ່ໄດ້ລຸກເລີຍເດ້ຕອນນັ້ນ. ເຈັບນອນເລີຍ. ດຽວນີ້ຍັງໄຄແດ່ ລຸກໄດ້ເນາະ. ລຸກໄດ້. ລະບ່າວເພິ່ນມາຢ້ຽມ ຊື້ຂະໜົມກິນ ຊື້ນ້ຳຫວານກິນນັ້ນແຫຼະ ເພິ່ນກິນ ຈຶ່ງຄ່ອຍລຸກ ແບບວ່າຄ່ອຍມີແຮງເດ້. ກິນນົມກິນຂະໜົມນີ້ໄດ້ເນາະ ກິນເຂົ້າກິນຫຍັງບໍ່ໄດ້ບໍ່? ກິນເຂົ້ານີ້ບໍ່ຢາກ ບໍ່ຢາກ ຢ້ານມັນຊິປຽກລະບ່າວ. ເອີ ເອົາ ໂອເຄຊະເນາະພີ່ນ້ອງເອີຍ. ໂດຍ ສະບາຍດີເດີ. ໂດຍ ສະບາຍດີເດີ ພົບເຈີກັນຄລິບໜ້າເນາະ. ຂອບບຸນຂອບຄຸນພໍ່ແມ່ພີ່ນ້ອງ ແລະ FC ເບິດສູ່ຜູ້ສູ່ຄົນເນາະ ທີ່ເຂົ້າມາຕິດຕາມ ແລະ ຮັບຊົມທາງຊ່ອງບ່າວໄລເນາະ. ສຳລັບຄລິບນີ້ລ່ຳລາແລ້ວພີ່ນ້ອງ ສະບາຍດີເດີເນາະ. ໄປພີ່ນ້ອງເອີຍ ປຽກເບິດລະ.